ໃຫ້ໄປຊ່ອນຕາເບດເນາະ ກັບກອງເນາະ ແບບຕາອ່ອນສັງໄກກັບສຽງເພງ. ນັ້ນແຫຼະ ກະອີກຳລັງແບບວ່າ ກຳລັງແຕ່ງເພງທຳອິດເນາະ ແບບແຕ່ທີ່ເກີດມາແຫຼະ ແບບເກົ່າແຕ່ທີ່ເກີດມາແຫຼະຕິ ຕອນຄັ້ງແລກ ຈົງເອົາໄປ ອີວາງເບດ ອີວາງກອງ ແຕ່ທີ່ສັງໄກມາແຫຼະ ຈົງເອົາໄປໝົດ 2-3 ປີຕິ. ຂະໜາດສະເໜີແລ້ວ ດົນຕີເກີດມາແລ້ວນີ້ ສະເໝີໄປເດີ້ ແບບຄັນໃຫ້ອ່ອນສັງໄກນີ້ ໃຫ້ຕ້ອງສະເລ່ ແບບວ່າຕ້ອງວາງອ່ອນທຸກຈັງຫວະ ຈັ່ງເພງ ແລະ ສຽງກອງອ່ອນສັງໄກ. ຖ້າເບດຕາສັງໄກນີ້ ແບບມັນສຽງກອງເປາະອອງສຽງກອງ ຫຼືວ່າສຽງເພງເປາະອອງສຽງເພງ ຈຶ່ງຈະໄດ້ອີໝູດ ມັນຈະໄດ້ເຂົ້າກັນເນາະ ແບບມັນເປາະຕ່າງຫາກເລີຍ. ໃຫ້ຕ້ອງເລື່ອນສະເລ່ໃນຊຸມມື້ນີ້ ໃຫ້ຕ້ອງເລື່ອນສະເລ່ອ່ອນໆ. ເພງເບດໜ້າມວຍເນາະ ບາງເທື່ອໃນລະຫວ່າງຕອນເຄິ່ງນີ້ເລີຍ ເບດໃຫ້ໄປອີດ ໃຫ້ໄປໝູດ ອາໝູດແຕ່ງ FL Studio ນີ້ ຈະໃຫ້ປາອາໝູດແຕ່ງ ບາງເທື່ອບ່ອນເຄິ່ງແດ່ ມັນຕະໄກໜຶ່ງນະ ແຕ່ທຳອິດນະ ບ່ອນເຄິ່ງນີ້ຕ້ອງວາງຕ່າງຫາກ ໄມ່ຕ້ອງເຈືອອັນຕ່າງຫາກ. ຄັນໄມ່ຕ້ອງວາງຕ່າງຫາກແມ່ນຕາສັງໄກສຽງກອງເປາະກັນເນາະ ສຽງເພງເປາະອອງສຽງເພງ. ແຕ່ກໍບໍ່ຕ້ອງເຈາະສຽງເບດເລີຍນີ້ເລີຍ ເພາະວ່າເຈາະມານຳສຽງກອງ ແຕ່ບໍ່ເຈາະສຽງເບດ. ແຕ່ອັນນີ້ແຄ່ປາກະອ່ອນສະເລ່ແມ່ນ ເພາະວ່າຕອນໃນເຈັບອັນອີຊຸດໃນໂຄດເຈຍເລີຍແຫຼະ. ແລ້ວ ແນ່ໆໆໆ ໂຄດເຈຍ ໂອ້ໂຫ ເຈຍອັນເຈົ້າກໍໄປດູນໄປຢອກຄັກ ເພາະວ່າອັນຕາສັງໄກເດ້ ແນ່ກໍຕ້ອງວາງອ່ອນໝູດບາດເທື່ອ ແມ່ນປົກກະຕິນີ້. ແຕ່ໃນໂຈໄປປືວັນນັ້ນໄປຢອກ ເບິ່ງເກີດບາດເທື່ອເລີຍ. ຈັ່ງສັງໄກ ຄັນຕໍ່ຕຸກະແນນຳເປາະອອງຕ່າງຫາກ ຕຸກະແນນະ ເປາະຕ່າງຫາກ ມັນຕາສັງໄກສຽງກອງ ໃນຊອດປັດຈຸບັນນີ້ນະ ອັນນັ້ນນະເປາະຕ່າງຫາກ ອັນນີ້ນະ ໄຕ່ເຕີນະເປາະຕ່າງຫາກ ບັນຕູກລອກໆນະເປາະຕ່າງຫາກ ອາຈຸປະສົນ ຕາສັງໄກເຮົາມັນ ຄັນຕໍ່ກໍໄປແປະອອກມາໄງເຕັງ ແມ່ນຕາສັງໄກ ໄມ່ວາງແນ່ນະ ແລ່ນຕາສັງໄກເຮົານະ. ໂອເຄ ຈົບ.